ນັກທ່ອງທ່ຽວຊາວໄທເດີນທາງທ່ອງທ່ຽວ ສປປ ລາວ ແລ້ວຫາຍຕົວປິດສະໜານານກວ່າ 4 ເດືອນແລ້ວ, ຕອນນີ້ຍັງບໍ່ມີວີ່ແວວຈະກັບຄືນ, ທາງຍາດພີ່ນ້ອງໄດ້ສົງໄສວ່າຖືກຄາດຕະກຳໄປເປັນທີ່ຮຽບຮ້ອຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງນັກທ່ອງທ່ຽວໄທທີ່ວ່າມາທ່ຽວ ສປປ ລາວ ແລະ ຫາຍໂຕໄປ, ເຊິ່ງກາຍເປັນຂ່າວທີ່ມາແຮງໃນໂຊຊຽວ ແລະ ກະສື່ຂອງໄທໃນປັດຈຸບັນ. ກໍຄືນັກທ່ອງທ່ຽວຊາວໄທເດີນທາງມາທ່ອງທ່ຽວ ສປປ ລາວ ແລ້ວຫາຍຕົວປິດສະໜານານກວ່າ 4 ເດືອນແລ້ວ, ຕອນນີ້ກໍຍັງບໍ່ມີວີ່ແວວວ່າຈະກັບຄືນປະເທດ, ທາງຍາດພີ່ນ້ອງກໍເລີຍສົງໄສວ່າຖືກຄາດຕະກຳໄປເປັນທີ່ຮຽບຮ້ອຍ, ເຊິ່ງວ່າຂ່າວນີ້ຖືກນຳສະເໜີໂດຍຊ່ອງ 7 ຂອງປະເທດໄທ ກໍຄື CS7 HD News. ເນື້ອໃນຂ່າວຈາກລາຍການສະໜາມຂ່າວເຈັດສີຂອງຊ່ອງເຈັດສີຂອງປະເທດໄທ, ຄອບຄົວຍັງຄົງຕິດຕາມຊອກຫານາງສາວທັດສະນີ ຫຼືວ່ານາງແອນ ທີ່ວ່າຫາຍຕົວໄປນານກວ່າ 4 ເດືອນ ພາຍຫຼັງເດີນທາງໄປທ່ອງທ່ຽວທີ່ ສປປ ລາວ ກັບອະດີດສາມີຊາວອາເມລິກັນ ເຊື້ອສາຍມົ້ງ, ເຊິ່ງວ່ານາງສາວທັດສະນີອາຍຸແມ່ນ 46 ປີ ເປັນຍິງສາວໄທເຊື້ອສາຍມົ້ງ ຊາວຈັງຫວັດເພັດຊະບູນ ທີ່ວ່າໄດ້ໂພສລົງໃນຕິກຕັອກ ເມື່ອວັນທີ 30 ທັນວາ 2025 ຢູ່ທີ່ເມືອງວັງວຽງ, ສະຖານທີ່ທ່ອງທ່ຽວທີ່ສຳຄັນໃນ ສປປ ລາວ. ມູນນິທິກະຈົກເງົາພົບຂໍ້ມູນວ່າທັງສອງຄົນໄດ້ເດີນທາງໄປທີ່ປະເທດລາວຜ່ານດ່ານກວດຄົນເຂົ້າເມືອງຈັງຫວັດໜອງຄາຍ ໃນວັນທີ 22 ທັນວາ 2025 ເຊິ່ງລະຫວ່າງນັ້ນຍັງສາມາດຕິດຕໍ່ໄດ້ຕາມປົກກະຕິ. ຈົນກະທັ່ງຮອດວັນທີ 30 ທັນວາ 2025 ໃນຊ່ວງເຊົ້າຍັງຕິດຕໍ່ໄດ້, ແຕ່ວ່າຫຼັງຈາກນັ້ນກໍຄືມິດຫາຍໄປ ແລ້ວກໍບໍ່ສາມາດທີ່ຈະຕິດຕໍ່ໄດ້ອີກເລີຍ. ໃນວັນທີ 31 ທັນວາ 2025 ອະດີດສາມີໄດ້ເດີນທາງຂ້າມແດນກັບຄືນມາທີ່ປະເທດໄທພຽງລຳພັງ ກ່ອນຈະເດີນທາງໄປຕໍ່ສະໜາມບິນສຸວັນນະພູມ ແລະ ບິນກັບຄືນປະເທດ ກໍຄືສະຫະລັດອາເມລິກາທັນທີ. ມູນນິທິກະຈົກເງົາກໍຄືເປີດເຜີຍຂໍ້ມູນວ່າໄດ້ພົບຂໍ້ສົງໄສທີ່ສຳຄັນຫຼາຍປະເດັນ ກໍຄືທ້າວຈອດ ຜູ້ທີ່ວ່າເປັນແຟນອະດີດສາມີ ອ້າງວ່ານາງສາວທັດສະນີໄດ້ໄປທ່ຽວຕໍ່ກັບໝູ່ ເຮັດໃຫ້ລາວຕ້ອງເດີນທາງກັບມາຄົນດຽວ, ແຕ່ເມື່ອມີການສອບຖາມເພີ່ມເຕີມ ພັດປະຕິເສດທີ່ຈະໃຫ້ຂໍ້ມູນ ແລະ ກໍຍັງບອກຍາດພີ່ນ້ອງວ່າໃຫ້ຕິດຕໍ່ຜ່ານທະນາຍຄວາມເທົ່ານັ້ນ. ເຊິ່ງປະເດັນສຳຄັນທີ່ໜ້າສົງໄສກໍຄື ທ້າວຈອດຍັງໄດ້ບອກກັບໝູ່ອີກວ່າບໍ່ໄດ້ມາເມືອງໄທ. ຜູ້ສື່ຂ່າວໄດ້ລົງພື້ນທີ່ຕຳບົນເຂັມນ້ອຍ ອຳເພີເຂົາຄໍ້ ຈັງຫວັດເພັດຊະບູນ, ເຊິ່ງຍາດພີ່ນ້ອງຂອງຜູ້ສູນຫາຍເປີດເຜີຍວ່າ ນາງແອນໄດ້ຫາຍຕົວໄປຕັ້ງແຕ່ວັນທີ 22 ທັນວາ 2025 ບໍ່ສາມາດທີ່ຈະຕິດຕໍ່ໄດ້. ຄອບຄົວໄດ້ແຈ້ງຄວາມ ແລະ ກໍພະຍາຍາມທີ່ຈະກວດສອບກ້ອງວົງຈອນປິດ ຈົນກະທັ່ງກວດສອບຂໍ້ມູນຈາກກວດຄົນເຂົ້າເມືອງ ຈຶ່ງຊາບວ່າໄດ້ເດີນທາງອອກນອກປະເທດໄປກັບອະດີດສາມີ ແລະ ລ່າສຸດມູນນິທິກະຈົກເງົາກໍພົບເບາະແສລົດເຊົ່າທີ່ສອງຄົນໄດ້ເຊົ່າຂັບໃນລະຫວ່າງຂອງການເດີນທາງ, ເຊິ່ງຂໍ້ມູນຈາກ GPS ກໍຄືບັນທຶກການເດີນທາງມີໄລຍະທາງເກັບຂໍ້ມູນກໍຄືພຽງແຕ່ 30 ວັນເທົ່ານັ້ນ. ໃນໄລຍະນີ້ແມ່ນຢູ່ໃນລະຫວ່າງຂອງການປະສານງານເພື່ອຂໍກູ້ຄືນຂໍ້ມູນຈາກບໍລິສັດ GPS, ແຕ່ວ່າເບື້ອງຕົ້ນໄດ້ຮັບຂໍ້ມູນຈາກເຈົ້າໜ້າທີ່ບໍລິສັດລົດເຊົ່າວ່າ ໃນຊ່ວງທີ່ລົດຖືກເຊົ່າໄປນັ້ນ ມີການຈອດຢູ່ໃນບ່ອນຮົກຮ້າງແຄມແມ່ນ້ຳຂອງດົນນານກວ່າ 40 ນາທີ. ມູນນິທິກະຈົກເງົາຂໍຄວາມຮ່ວມມືຈາກປະຊາຊົນໃນ ສປປ ລາວ ຫຼືວ່າຜູ້ປະກອບການໂຮງແຮມ ຫຼືວ່າຜູ້ທີ່ວ່າພົບເຫັນບຸກຄົນ ຫຼືວ່າລົດຄັນດັ່ງກ່າວ ໃນຊ່ວງວັນທີ 29 ຫາວັນທີ 31 ທັນວາ 2025 ໃຫ້ແຈ້ງເບາະແສ ຫຼືວ່າເລັ່ງຂີ້ຄາຍຄະດີນີ້ໂດຍໄວ. ອັນນີ້ຄືເນື້ອໃນຂອງຂ່າວເນາະ. ຂ່າວນີ້ກຳລັງເປັນກະແສມາແຮງໃນສື່ຂອງໄທ ໂດຍສະເພາະສື່ສັງຄົມອອນລາຍ ແລະ ກໍມີສື່ທາງໂທລະທັດຂອງໄທກໍນຳສະເໜີຂ່າວນີ້ເຊັ່ນດຽວກັນ. ເຊື່ອວ່າຄົນລາວຈຳນວນຫຼາຍຄົນກໍເຫັນຂ່າວນີ້ບໍ່ຕ່າງຫຍັງກັບຂ້າພະເຈົ້າເນາະ, ກໍໄດ້ເຫັນຂ່າວນີ້ຜ່ານທາງຕິກຕັອກ. ຄົນລາວທ່ານໃດທີ່ວ່າພົບເຫັນບຸກຄົນໃນພາບ ກໍສາມາດທີ່ຈະໃຫ້ຂໍ້ມູນທາງເຈົ້າໜ້າທີ່ຂອງໄທໄດ້ ເພື່ອທີ່ຈະຮ່ວມກັນໃນເລື່ອງຂອງການຊ່ວຍເຫຼືອຍິງສາວຄົນດັ່ງກ່າວ ຫາກວ່າຍັງມີຊີວິດຢູ່. ໂດຍສະເພາະຄົນເມືອງວັງວຽງ, ເຈົ້າຂອງບ້ານພັກ ຫຼືວ່າເຈົ້າຂອງໂຮງແຮມ ຫຼືວ່າລົດເຊົ່າ, ເຈົ້າຂອງສະຖານທີ່ທ່ອງທ່ຽວ ໜ້າຈະເຫັນຜ່ານຕາແນ່ເນາະ, ອາດຈະມີຂໍ້ມູນ ຫຼືວ່າອາດຈະຮູ້ຈັກສອງຄົນນີ້ ກໍສາມາດໃຫ້ຂໍ້ມູນກັບເຈົ້າໜ້າທີ່ໄດ້. ແຕ່ວ່າທັງນີ້ທັງນັ້ນກໍຄືມັນກໍຄ່ອນຂ້າງນານແລ້ວ ຕັ້ງແຕ່ຕົ້ນປີເນາະ, ກໍຄືທ້າຍປີ 2025 ຕົ້ນປີ 2026 ເນາະ, ກໍຄືຕອນນີ້ຍັງຫາຍຕົວໄປປະມານ 4 ເດືອນກວ່າໆແລ້ວ ທີ່ຍາດຍັງຕາມຫາຢູ່. ເຊື່ອວ່າປາຕິຫານມັນຈະມີຈິງເນາະ, ກໍຄືອາດຈະຍັງມີຊີວິດຢູ່, ແຕ່ວ່າຫຼາຍຄົນກໍສົງໄສວ່າອາດຈະຖືກຄາດຕະກຳຈາກສາມີໄປແລ້ວ, ເພາະວ່າສາມີໄດ້ເດີນທາງກັບໄປທີ່ສະຫະລັດອາເມລິກາເປັນທີ່ຮຽບຮ້ອຍ. ຈັ່ງໃດກໍຕາມ, ຖ້າວ່າມີຄວາມຄືບໜ້າກ່ຽວກັບຂ່າວນີ້, ຂ້າພະເຈົ້າກໍຄືຈະລາຍງານເພີ່ມຕື່ມໃຫ້ທ່ານໄດ້ຊາບນຳກັນ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືມີການທົດສະກຳຄືນເລື່ອງຂອງຄະດີການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ຢູ່ທີ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ຕອນເຊົ້າວັນທີ 21 ເມສາ 2026 ນີ້, ເຈົ້າໜ້າທີ່ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງບໍລິຄຳໄຊ ໄດ້ລົງສົມທົບກັບເຈົ້າໜ້າທີ່ພະແນກຕຳຫຼວດ ກອງບັນຊາການ ປກສ ເມືອງບໍລິຄັນ ໄດ້ລົງທົດສະກຳຄືນຄະດີການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ທີ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ນຳພາໂດຍທ່ານພັນໂທ ບຸນ ອິນທິລາດ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ ແລະ ກໍມີທ່ານພັນໂທ ສີສຸພັນ ລໍວັນໄຊ ຮອງຫົວໜ້າກອງບັນຊາການ ປກສ ເມືອງບໍລິຄັນ, ມີຄະນະພະແນກສືບສວນສອບສວນ ພ້ອມດ້ວຍຄະນະ ກໍຄືພະນັກງານໜ່ວຍງານຄະດີອາຍາ ແລະ ກະເສດຖະກິດ ປກສ ເມືອງ, ອຳນາດການປົກຄອງບ້ານ, ນາຍບ້ານ, ກຳລັງ ປກສ, ປກສ ບ້ານ ຕະຫຼອດຮອດນັກສຶກສາທີ່ວ່າລົງຝຶກຫັດເຂົ້າຮ່ວມ. ເຫດການເບື້ອງຕົ້ນ ໃນຄ່ຳວັນທີ 18 ມີນາ 2026 ເວລາ 18 ໂມງ, ທາງເຈົ້າໜ້າທີ່ວິຊາສະເພາະ ປກສ ແຂວງບໍລິຄຳໄຊ ໄດ້ຮັບແຈ້ງທາງໂທລະສັບຈາກອຳນາດການປົກຄອງບ້ານນາລ່ອງ ເມືອງບໍລິຄັນ ແຂວງບໍລິຄຳໄຊວ່າ ໄດ້ມີເຫດການປືນລັ່ນໃສ່ຕົນເອງເສຍຊີວິດ ພາຍຫຼັງໄດ້ຮັບແຈ້ງ ກໍຄືໄດ້ຮັບແຈ້ງຄວາມແລ້ວ ຈຶ່ງໄດ້ແຕ່ງຕັ້ງຄະນະວິຊາສະເພາະລົງສົມທົບກັບເຈົ້າໜ້າທີ່ວິຊາສະເພາະທີ່ກ່ຽວຂ້ອງລົງກວດກາຕົວຈິງ ເຫັນວ່າມີມູນຄວາມຈິງແທ້ ເຊິ່ງຜູ້ເສຍຊີວິດເປັນເພດຊາຍ ຊື່ທ້າວອ້າຍ ອາຍຸ 26 ປີ ອາຊີບເຮັດນາ ຢູ່ບ້ານນາລ່ອງ ເມືອງບໍລິຄັນ ແຂວງບໍລິຄຳໄຊ. ຜ່ານການຊັນນະສູດຊາກສົບ ພົບຮ່ອງຮອຍຂອງລູກປືນທີ່ຖືກບໍລິເວນຫົວແຖວງ່ອນ ຈຳນວນໜຶ່ງຈຸດ. ຈາກນັ້ນ ທາງເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ສືບສວນ ແລະ ກະເກັບກຳຂໍ້ມູນເບື້ອງຕົ້ນ ຈຶ່ງຮູ້ວ່າ ເວລາ 8 ໂມງຂອງວັນດຽວກັນ, ທ້າວອ້າຍຜູ້ເສຍຊີວິດ ແລະ ກະທ້າວແທນ ແລະ ທ້າວຄອນ ທັງສາມຄົນໄດ້ພາກັນອອກໄປຊອກລ່າສັດຢູ່ຕີນພູເມີນ ເຂດບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ຫຼັງຈາກນັ້ນຈຶ່ງເກີດເຫດການດັ່ງກ່າວຂຶ້ນ. ຜ່ານການສືບສວນສອບສວນ ເອົາຄຳໃຫ້ການເບື້ອງຕົ້ນ ທ້າວແທນ ພັນຍາວົງ ແລະ ກະທ້າວຄອນ ແພງແກ້ວ ທັງສອງຄົນຢູ່ບ້ານໂພນສົງ ເມືອງບໍລິຄັນ ໃຫ້ການວ່າ ໃນຄ່ຳວັນທີ 18 ມີນາ 2026 ເວລາ 8 ໂມງຕອນເຊົ້າ, ພວກຕົນພ້ອມດ້ວຍທ້າວອ້າຍຜູ້ທີ່ວ່າເສຍຊີວິດ ໄດ້ຊັກຊວນກັນໄປຍິງສັດປ່າ ແລະ ກະເກັບຜັກຫວານຢູ່ຕີນພູເມີນ ເຂດບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ຫຼັງຈາກນັ້ນກໍໄດ້ພາກັນກຽມເອົາຫໍ່ເຂົ້າ ແລະ ກະອາວຸດລ່າສັດປະເພດປືນແກັບ ດັດແປງຍິງດ້ວຍລູກດອກ ຄວາມຍາວກໍຄືປະມານແມັດກວ່າໆເນາະ ຈຳນວນໜຶ່ງກະບອກ ເຊິ່ງເປັນປືນຂອງທ້າວອ້າຍ ແລະ ກະໝາໄປນຳອີກຈຳນວນສາມໂຕ. ພາຍຫຼັງກຽມເຄື່ອງແລ້ວ ຈຶ່ງໄດ້ພາກັນຂີ່ລົດຈັກຈຳນວນສອງຄັນອອກໄປ ແລະ ກະຈອດໄວ້ຢູ່ຂ້າງຖຽງນາ ແລ້ວພາກັນຍ່າງຂຶ້ນໄປທີ່ຕີນພູເມີນ ແລ້ວພາກັນເລາະເກັບຜັກຫວານປະມານ 30 ຫາ 40 ນາທີ. ພາຍຫຼັງເກັບຜັກຫວານແລ້ວ ກໍໄດ້ພາກັນຍ່າງເລາະຊອກສັດປ່າຢູ່ເຂດຕີນພູເມີນ. ເວລານັ້ນແມ່ນທ້າວອ້າຍເປັນຜູ້ຈັບປືນ, ສ່ວນປືນນັ້ນແມ່ນທ້າວອ້າຍໄດ້ໃສ່ລູກເອົາໄວ້ຕັ້ງແຕ່ຕອນຢູ່ບ້ານ. ພໍໄປຮອດຫ້ວຍນ້ຳ ຈຶ່ງໄດ້ພາກັນນັ່ງພັກຜ່ອນກິນເຂົ້າ. ພາຍຫຼັງທີ່ວ່າກິນເຂົ້າແລ້ວ, ພວກຕົນທັງສາມຄົນຈຶ່ງໄດ້ພາກັນຊອກຍິງສັດປ່າອີກ. ເຊິ່ງເວລານັ້ນທ້າວອ້າຍໄດ້ເອົາປືນໃຫ້ທ້າວແທນເປັນຄົນຈັບ, ກໍຄືຈົນຮອດ 14 ໂມງຂອງວັນດຽວກັນ, ພວກຕົນສາມຄົນຈຶ່ງໄດ້ຊັກຊວນກັນກັບຍ່າງລົງມາແຕ່ຕີນພູ ເພື່ອທີ່ຈະກັບເມືອບ້ານ. ໃນເວລາທີ່ຍ່າງລົງມານັ້ນ, ທ້າວຄອນໄດ້ຍ່າງກ່ອນ ແລະ ທ້າວອ້າຍທີ່ເປັນຜູ້ເສຍຊີວິດໄດ້ຍ່າງເຄິ່ງກາງ ແລະ ກະທ້າວແທນແມ່ນໄດ້ຍ່າງນຳຫຼັງໝູ່. ແຕ່ລະຄົນຍ່າງຫ່າງກັນປະມານ 2 ຫາ 3 ແມັດ. ພໍຍ່າງລົງມາໄດ້ໄລຍະໜຶ່ງ ຮອດຈຸດເກີດເຫດເປັນພູຊັນ ແລະ ກະໄດ້ມີຕົ້ນໄມ້ ແລະ ກະມີເຄືອເຂົາ ເຮັດໃຫ້ປືນທີ່ວ່າທ້າວແທນຈັບນັ້ນ ໄດ້ໄປເກາະກັບເຄືອເຂົາ ເຮັດໃຫ້ປືນນັ້ນລັ່ນໃສ່ບໍລິເວນຫົວຂອງທ້າວອ້າຍ ແລ້ວລົ້ມລົງນອນຫງາຍຢູ່ກັບພື້ນ. ເມື່ອເປັນແນວນັ້ນ, ພວກຕົນເອງທັງສອງຄົນຈຶ່ງຟ້າວອຸ້ມຊ່ວຍເອົາທ້າວອ້າຍ, ຈຶ່ງເຫັນວ່າບໍລິເວນຫົວຂອງທ້າວອ້າຍແມ່ນມີເລືອດໄຫຼອອກມາຈຳນວນຫຼາຍ, ຈຶ່ງໄດ້ຮ້ອງຜູ້ກ່ຽວໃຫ້ມີສະຕິຕະຫຼອດເວລາ ແລະ ບໍ່ໃຫ້ຫຼັບ. ທ້າວແທນໄດ້ເວົ້າກັບທ້າວຄອນວ່າ ບໍ່ໃຫ້ບອກໃຜວ່າທ້າວແທນເຮັດປືນລັ່ນໃສ່ທ້າວອ້າຍ ແລ້ວເວົ້າວ່າຜູ້ກ່ຽວເຮັດປືນລັ່ນໃສ່ຜູ້ກ່ຽວເອງ. ຫຼັງຈາກນັ້ນທ້າວຄອນຈຶ່ງອຸ້ມເອົາຄົນເຈັບ ກໍຄືຂຶ້ນຫຼັງ ແລະ ກະທ້າວແທນໄດ້ພາກັນຍ່າງລົງມາຈາກເທິງພູ ແລະ ໄດ້ໂຟນີຫາລຸງບອກວ່າທ້າວອ້າຍເຮັດປືນລັ່ນໃສ່ຕົນເອງ ກຳລັງເອົາລົງມາແຕ່ຕີນພູ ໃຫ້ເອົາລົດຊິງ ແລະ ກະຄົນມາຊ່ວຍ. ພວກກ່ຽວທັງສອງຄົນແມ່ນໄດ້ປ່ຽນກັນເປຈົນຮອດຫ້ວຍນ້ຳຕີນພູ ແລ້ວພາກັນເອົາຂຶ້ນລົດຊິງກັບມາບ້ານ. ໄດ້ມີພີ່ນ້ອງຂອງທ້າວອ້າຍຂັບຂີ່ລົດກະບະວີໂກ້ມາຮັບຜູ້ກ່ຽວໄປໂຮງໝໍ ຈົນຮອດເຂດບ້ານບໍ່ ເມືອງບໍລິຄັນ ຈຶ່ງໄດ້ມີລົດໂຮງໝໍເມືອງບໍລິຄັນໄປສົ່ງທີ່ໂຮງໝໍ ເຮັດໃຫ້ທ້າວອ້າຍເສຍຊີວິດໃນເວລາຕໍ່ມາ. ຜ່ານການສືບສວນສອບສວນ ແລະ ກະລົງເກັບຂໍ້ມູນຫຼັກຖານຂອງເຈົ້າໜ້າທີ່ວິຊາສະເພາະຢ່າງລະອຽດຄົບຖ້ວນ ແລະ ກະພາວະວິໄສ ສາມາດຕີລາຄາເຫັນໄດ້ວ່າທ້າວແທນ ພັນນາວົງ ການກະທຳຂອງຜູ້ກ່ຽວເປັນການກະທຳຜິດໂດຍບໍ່ເຈດຕະນາ, ໄດ້ເຮັດໃຫ້ຄົນອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ, ເຊິ່ງມັນສະແດງອອກຍ້ອນຄວາມປະໝາດຂອງຜູ້ກ່ຽວ ເຮັດໃຫ້ປືນໄປເກາະກັບເຄືອເຂົາ ລັ່ນໃສ່ຜູ້ອື່ນຈົນເສຍຊີວິດ. ການກະທຳດັ່ງກ່າວແມ່ນໄດ້ແຕະຕ້ອງເຖິງຊີວິດຂອງຜູ້ອື່ນ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ ບ ແລະ ບໍ່ເປັນລະບຽບຮຽບຮ້ອຍ, ເປັນການກະທຳຜິດຂອງຜູ້ທີ່ວ່າມີອາຍຸກະສຽນທາງອາຍາຄົບຖ້ວນ, ປະມວນກົດໝາຍອາຍາແຫ່ງ ສປປ ລາວ ສະບັບປີ 2017 ມາດຕາ 208. ທ້າວ ຄອນ ແພງແກ້ວ ແມ່ນມີເຈດຕະນາປິດບັງການກະທຳທີ່ແທ້ຈິງ, ເຊິ່ງມັນສະແດງອອກວ່າຜູ້ກ່ຽວໄດ້ຮັບຮູ້ວ່າທ້າວແທນໄດ້ເຮັດປືນລັ່ນໃສ່ທ້າວອ້າຍຈົນໄດ້ບາດເຈັບສາຫັດ ແລະ ໄດ້ເສຍຊີວິດໃນເວລາຕໍ່ມາ, ແຕ່ວ່າຜູ້ກ່ຽວກໍຍັງບໍ່ແຈ້ງ ຫຼືວ່າລາຍງານໃຫ້ເຈົ້າໜ້າທີ່ກ່ຽວຂ້ອງໄດ້ຮັບຮູ້ ແລະ ມີການປິດບັງ ແລະ ກະຢັ້ງຢືນວ່າທ້າວອ້າຍເຮັດປືນລັ່ນໃສ່ຕົນເອງ. ການກະທຳດັ່ງກ່າວ ເຊິ່ງຜິດຕໍ່ປະມວນກົດໝາຍອາຍາແຫ່ງ ສປປ ລາວ ສະບັບປີ 2017 ມາດຕາ 308. ປັດຈຸບັນເຈົ້າໜ້າທີ່ວິຊາສະເພາະກຳລັງສະຫຼຸບຂໍ້ມູນພະຍານຫຼັກຖານ ແລະ ກະສົ່ງສຳນວນສຳເນົາໃຫ້ກັບພາກສ່ວນທີ່ກ່ຽວຂ້ອງ ເພື່ອດຳເນີນຕາມຂະບວນການຍຸຕິທຳຕາມຂັ້ນຕອນກົດໝາຍທີ່ກຳນົດໄວ້. ອັນນີ້ຄືເນື້ອໃນລາຍລະອຽດຂອງຂ່າວເນາະ ທີ່ວ່າເກີດຂຶ້ນ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດ ແລະ ກະຢາກໃຫ້ເບິ່ງເລື່ອງນີ້ເປັນອຸທາຫອນໄວ້ເນາະ. ຄືຂ່າວລັກສະນະນີ້ເກີດຂຶ້ນຫຼາຍຄັ້ງແລ້ວທີ່ເມືອງບໍລິຄັນ ແຂວງບໍລິຄຳໄຊເນາະ, ເພາະວ່າກ່ອນໜ້ານີ້ກໍເຄີຍມີພໍ່ຍິງລູກຕົນເອງ ໃນການເຂົ້າໄປລ່າສັດປ່າ, ໂດຍສະເພາະການລ່າໝູປ່າ ກໍຄືພໍ່ກັບລູກຍ່າງຄົນລະຟາກຫ້ວຍ. ຫຼັງຈາກນັ້ນ ພໍ່ເຫັນພຸ່ມໄມ້ເໜັງຕີງ ຫຼືວ່າຕົ້ນໄມ້ເໜັງຕີງ ແລ້ວກໍຍິງປືນເຂົ້າໄປ, ແຕ່ສຸດທ້າຍຜູ້ທີ່ເສຍຊີວິດກໍຄືລູກຕົນເອງເນາະ, ບໍ່ແມ່ນໝູປ່າເນາະ. ກໍເລີຍວ່າເປັນຂ່າວທີ່ໂດ່ງດັງໃນຊ່ວງທີ່ຜ່ານມາ ກໍເກີດຂຶ້ນທີ່ເມືອງບໍລິຄັນຄືກັນ. ຖ້າວ່າເປັນຄົນໃນຊົນນະບົດ ເລື່ອງແບບນີ້ຫຼາຍຄົນອາດຈະຄິດວ່າມັນເປັນເລື່ອງຂອງອາຖັນຂອງປ່າ ຫຼືວ່າສິ່ງທີ່ເບິ່ງບໍ່ເຫັນ ຫຼືວ່າເປັນສິ່ງສັກສິດຕ່າງໆ, ແຕ່ໃນຄວາມເປັນຈິງມັນເປັນເລື່ອງຂອງຄວາມປະໝາດລ້ວນໆເນາະ ທີ່ກໍ່ໃຫ້ເກີດເລື່ອງຂອງຄວາມເສຍຫາຍຈົນເຖິງແກ່ເສຍຊີວິດໃນທີ່ສຸດເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈດ້ວຍ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.